ເປີດພາບມາກະຢູ່ທີ່ເຮືອນສາຍຟ້າ ຍາມຄ່ຳໆແລງໆ ພໍ່ແມ່ພີ່ນ້ອງເອີຍ. ກະຄືເຮົາໄດ້ເຫັນໃນຄລິບກ່ອນ ກະໄດ້ກິນເຂົ້າ ແລ້ວກະອ້າຍຫຼີເພິ່ນກະມາກິນເຂົ້າຮ່ວມກັນແດ່ ພໍ່ແມ່ພີ່ນ້ອງເອີຍ. ໂອກາດດີຫຼາຍ ບ່າວບາງດີໃຈຈົນ ປຶ້ມໃຈປຶ້ມປີຕິແຮງ ພໍ່ແມ່ພີ່ນ້ອງເນາະ ເຫັນອ້າຍເພິ່ນມາກິນເຂົ້າຮ່ວມກັນ ພໍ່ແມ່ພີ່ນ້ອງເອີຍ. ກະບໍ່ໄດ້ນັດບໍ່ໄດ້ໝາຍເພິ່ນ ມື້ນີ້ກະໄດ້ເນາະ ມາແບບໃຈບຸນເນາະ ມາແບບໃຈບຸນ ມາແບບໃຈເມດຕາ ພໍ່ແມ່ພີ່ນ້ອງເອີຍ. ໄປ ເປັນຈັ່ງໃດກະ ກ່ອນທີ່ຈະເຮົາໄປຫານ້ອງສາຍຟ້າ ແລະກັບອ້າຍໆຢູ່ທາງຂ້າງໃນພຸ້ນ ແລ້ວກະຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຜິດພາດປະການໃດຂໍໂທດຂໍອະໄພຫຼາຍໆເນາະ. ເບິ່ງແລ້ວກະຢ່າຂ້າມໂຄສະນາເດີ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ບ່າວບາງແດ່ ດົນໆຈະໄດ້ມາຫານ້ອງເພິ່ນເທື່ອໜຶ່ງ ພໍ່ແມ່ພີ່ນ້ອງ. ໄປ ຈັ່ງໃດກະຊິເຮົາໄປຫາເພິ່ນພຸ້ນແຫຼະ ສຽງແຊວໆ ມາອົບອຸ່ນນ້ອງເພິ່ນເນາະ. ກະຄືນ້ອງສາຍຟ້າກະຢູ່ຜູ້ດຽວບໍ່ ຫຼືວ່າຈັ່ງໃດ ຍາມຄ່ຳຍາມແລງນີ້ນະ. ພໍດີອ້າຍໆເພິ່ນກະມາອົບມາອຸ່ນນຳກັນໄດ໋ມື້ນີ້ໄດ໋. ນີ້ ມາອົບອຸ່ນນ້ອງສາຍຟ້າ ກະຄືມາເປັນໝູ່ເປັນຄູ່ເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ມີຜູ້ຫຼັກຜູ້ໃຫຍ່ຢູ່ນຳເພິ່ນ ເພິ່ນກະອົບອຸ່ນເນາະ ພໍ່ແມ່ພີ່ນ້ອງເອີຍ. ໄປ ຈັ່ງໃດກະຊິເຮົາໄປຫາເພິ່ນທາງຂ້າງໃນພຸ້ນແລ້ວພຸ້ນເນາະ. ຄືວ່າເຮັດແຊວໆເປັນຕາມ່ວນແທ້ ເບິ່ງເດີ ເບິ່ງເດີ ພາ FC ເຮົາມາເບິ່ງກ່ອນບາດນີ້. ສະບາຍດີ ສະບາຍດີ ໂດຍ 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 ໂດຍ. ເອົາແຫຼະ ມາແຕ່ການຂຽດ ໂດຍ ມາແຕ່ການຂຽດນີ້ ມີໄດ້ສ່ຳໃດການຂຽດກະໄດ້ ບໍ່ໄດ້ບໍ່? ແມ່ນ. ໂອ້ຍ ບໍ່ມານເນາະ ມີໝານສ່ຳໃດພີ່ນ້ອງເອີຍ. ຝົນບໍ່ຕົກ ໂດຍ ຝົນມີຕົກ ແລ້ວກະ ເກັບບໍ່ອອກ ກົບບໍ່ອອກ. ເຫັນແຕ່ແມງຂະນູນຢູ່ໃດ໋. ແມ່ນ ແຕ່ວ່າມີຮູ້ວ່າຊິໄດ້ບໍ່ຫັ້ນນະ ຄັນສົມມຸດເຮົາໄປກ້ານນະ ກະເຫັນຢູ່ໜ້ອຍໜຶ່ງ. ໂອ້ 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 ໂອ້ຍ ມາເສີເນາະ ມາແຕ່ເສີແລ້ວບັດນີ້. ເອົາ ສະບາຍດີຫົວໜ້າເອີຍ. ໂອ້ຍ ອຶກກະທຶກຄຶກໂຄມແທ້ເນາະ. ເອົາມານອນເນາະ. ໃຊ່ວ່າຊິນອນນີ້. ຮະ ແມ່ນບໍ່? ມີແມ່ນຊິພາກັນນັ່ງຊື່ໆ ແລ້ວຊິພາກັນກັບແມ່ຈັກນີ້. ຖາມເບິ່ງຄັກແນ່ລະບໍ່? ຮະ? ນອນບໍ່? ນອນເນາະ. ໂອ້ ດຽວເອົາ ຄັນໃຜບໍ່ນອນແຫຼະຜູ້ນັ້ນ ເປັນຫຍັງ? ເສຍຄ່າພາສີ. ເດ ເອົາຖົງເຮົາ ໂອ້ ເສຍຄ່າພາສີອີກ. ມີພາສີເນາະ. ພາສີອາກອນບໍ່ ຈັກເປີເຊັນ? ໂອ້ ຕາຍຄັກ 100% ເນາະ ເນາະ. ໝົດເດືອນຍັງມີ 100 ຊ້ຳນີ້. ນອນຈັ່ງໃດ? ເອີ ຊິນອນຫຼືບໍ່ນອນ? ນອນບໍ່? ກໍຄື ເອົາມາປູໃຫ້ນອນເລີຍໄດ໋ບັດນີ້. ນ້ອງສາຍຟ້າຄືຊິດີໃຈເນາະ ກະດິກກະດອງຢູ່. ນ້ອງສາຍຟ້າດີໃຈຢູ່ບໍ່ແຫຼະ? ໂດຍ. ເອີ ດີໃຈເນາະ. ຕິໂທ ກະຄັກແລ້ວແບບຊີ້ ດີອົກດີໃຈ. ໃຫ້ອ້າຍເພິ່ນມາຫຼິ້ນມານອນນຳ ພໍ່ແມ່ພີ່ນ້ອງເອີຍ. ແບບເກົ່າ ສວຍເລີຍເນາະ. ເອົາໄມ້ໃສ່ອີກຫັ້ນນະ. ບໍ່ ບໍ່ໄປປະ ປົກກະຕິບໍ່ໂຕນີ້? ຂອງນ້ອງບຸນທະວີ. ເອີ ແຕ່ນ້ອຍອ້າຍເຈົ້າມາເດ້. ຮະ? ເອົາຮົ່ມກະອ້າຍເຂົ້າໄປນອນ. ເອີ. ບໍ່ໄດ້ເດ້ ເຈົ້າບໍ່ເຈົ້າຊິນອນຢູ່ນີ້. ເພິ່ນນອນໂຮມກັນຢູ່ນີ້ບໍ່? ໂອ້ ມີຕົດໃສ່ກັນ. ເອົາຕັດປາດ. ໂຫດເລີຍ. ຫຼືວ່າສາຍຟ້າຊິພາໄປກ້ານເຂດບໍ່ມື້ນີ້? ບໍ່ເລີຍ. ຮະ? ບໍ່ໄປແລ້ວ. ໄດ້ຫ້ອງກິນແລ້ວເນາະ ໄດ້ກະປູເຕັມຢູ່ແມ່ນບໍ່? ເມື່ອຍແລ້ວ. ເມື່ອຍແລ້ວ. ເປັນໃດ? ເມື່ອຍໄປແລ້ວ. ເມື່ອຍໄປແລ້ວ. ເປັນໃດມື້ນີ້ ມື້ນີ້ກິນເຂົ້າແຊບບໍ່ມື້ນີ້ ຖາມແດ່? ແຊບ. ປາໂທ້ ກິນເຂົ້າກັບຜູ້ໃດແດ່ມື້ນີ້ ບອກ FC ແດ່. ຈັບຕົ້ມໝີ່. ອໍ ຕົ້ມໝີ່ ຜູ້ໃດແດ່ມານຳ? ຈັບບ່າວລີມາ. ໂອ້ ບ່າວລີ ບ່າວແກ້ວ ບ່າວນົງ ສາມຄົນ ສີ່ຄົນ ພໍ່ແມ່ພີ່ນ້ອງເອີຍ. ໂດຍ. ຫ້າຄົນ ມາໂຮມກັນມື້ນີ້ເນາະ. ມື້ນີ້ກໍຊິໄດ້ນອນອົບອຸ່ນນ້ອງສາຍຟ້ານີ້ແຫຼະ ເວົ້າງ່າຍໆກໍໄດ້. ມີແມ່ນນອນເຝົ້າເພິ່ນດອກເນາະ. ປົກກະຕິເຈົ້ານອນແລ້ວບໍ່ຊ່ຳນີ້ຫະ? ນອນ ຍັງ. ຍັງບໍ່? ຍັງຈັກໂມງວະ? ຍັງບໍ່ທັນໄດ້ເບິ່ງເລີຍ. ປົກກະຕິນີ້ ຊ່ຳນີ້ນີ້ຍັງບໍ່ທັນໄດ້ນອນເນາະສະ. ເຫຼື້ອມຕາບໍ່ນີ້? ບໍ່. ບໍ່ ແບບບໍ່ເຍືອງສາຍຕາໄດ້ບໍ່ນີ້? ມັນເຫຼື້ອມຄືເກົ່າ. ມັນເຫຼື້ອມຄືເກົ່າເນາະ. ມັນຊິຖອດແສງ. ເຈົ້າຕ້ອງມາຢູ່ຂ້າງນີ້ສະ. ມັນ ໄດ້ຢູ່. ເອີ ນີ້ເດເນາະ. ແຕ່ຍັງວ່າຊິນອນຢູ່ຫັ້ນ. ແລະຊິພາອ້າຍເພິ່ນນອນຢູ່ນອກບໍ່? ອັນຖືຜ້າຫົ່ມຜ້າຫອງອອກມາເຮີນີ້. ບໍ່ ເຫັນວ່າເຂົາບໍ່ນອນ ວ່າຊິນອນຢູ່ນອກ. ເອີ ເພິ່ນຊິນອນຢູ່ນອກ ມັນເຢັນເນາະ. ເຮົາ ກໍເລີຍຖືໝອກມານອນນຳລາວແຫຼະ. ໂອ້ ແລ້ວເຈົ້າກໍຊິອອກມານອນນຳບໍ່? ເອົາ ກໍສົມມຸດວ່ານອນ ເທື່ອຕື່ນມື້ເຊົ້າແລ້ວບໍ່ເຫັນຈຸອ້າຍຢູ່ນຳເດ້ ຊິເປັນຈັ່ງໃດລະບັດນີ້? ບໍ່ໄດ້ເປັນຫຍັງ. ກໍນອນປົກກະຕິເນາະ ກໍຊິບໍ່ຄິດຢ້ານບໍ່? ບໍ່ຢ້ານບໍ່? ບໍ່ເຫຼືອ. ບໍ່ຢ້ານເນາະ. ບໍ່ເຫຼືອ. ຢ້ານແຫຼະ ມີອັນ ບໍ່ເຫຼືອວ່າຊັ້ນ. ນ້ອງບຸນມີແຫຼະມານອນ. ແຕ່ນັ້ນເພິ່ນກໍມາແລ້ວນີ້ ນ້ອງບຸນມີ ນ້ອງບຸນທະວີ ນອນກັບແມວແຫຼະ ສາຍຟ້າກໍໄດ້ ແຕ່ລະມື້ກະ ເອົາແມວບໍ່ເປັນໝູ່ຫະ? ໂອ້ ເລີ່ມຕາຍອີກແລ້ວ. ໝູ່ຫຍັງກໍຂາດເບິດ. ແມວຂຶ້ນ ສາຍຟ້າເອີຍເນາະ. ໜາວ. ໜາວ. ບໍ່ວ່າ ເປັນເລື່ອງຄືຕາແດງຫຸນໆຢູ່ນະ. ເຈົ້າຍັງເປັນຄົນເສຍຕາ. ໂອ້ ແນວນັ້ນບໍ່ ແລ້ວເຈັບຕາບໍ່? ຢ່າເສຍຊະ. ເປັນຄົນມັນຊ້ອນແຕ່ງ ວ່າຊິຊວນໄປກ້ານເຂດຢູ່ ເພາະວ່າເວົ້າໄປເທົ່ານັ້ນນີ້ແຫຼະ. ໄປບໍ່? ໝໍ ຕັ້ງແຕ່ຢູ່ນອກແລ້ວມີຈັກແຫຼະ. ເມື່ອຍ່າງເລີຍໄດ໋. ເມື່ອຍ່າງແຫຼະ. ເຈົ້າພາຍ່າງເລາະທົ່ງນາຫຼາຍຮອບເລີຍໄດ໋ມື້ນີ້. ຍ່າງກັບໄປກັບມາບໍ່? ໂດຍ. ເອົາ ກໍຢ່າແລ້ວ ກໍເອົາ ກໍໝານຢູ່ເດ້ແຫຼະ. ໝານກໍໝານເທື່ອດຽວ. ມັນກໍແຕ່ເກົ່າເດ້ ເຄີຍຂຸດໄດ້ຢູ່ບໍ່ແຫຼະ? ໄດ້ ແຕ່ນີ້ຕອນໄດ້ກົບຕົວໜຶ່ງ. ກົບຕົວໜຶ່ງນະ ໃຫຍ່ສ່ຳກັນນີ້? ບໍ່ແມ່ນມັນໄປແລ້ວບໍ່ຈັກ? ບໍ່ຮູ້ແລ້ວ. ຄັນມັນໄປກໍຖືວ່າຈົບ. ໄປໄດ້ນີ້ສູງໆຂະໜາດນະ ປໍ. ຈັ່ງໃດ ບາງທີໝາໄປເຂ່ຍນີ້ ໝາແມວ ແມວມັນກິນໄດ້ກົບ ເຈົ້າມັນບໍ່ກິນນະ. ສະເພາະກະ ສະເພາະບັກບຸນມີ ພຽງມັນເສຍກະທັງນະ ລົ້ມມາຊິເອົາເສື້ອຢູ່. ພໍແລ້ວບໍ່ ຜ້າຫົ່ມເອົາມາໃຫ້ອ້າຍເພິ່ນນີ້? ຍັງ. ຍັງນະ. ຍັງຢູ່ ຍັງບໍ່ທັນອອກມາ. ນີ້ ເອົາອ້ອມມາເລີຍບໍ່ຊະ? ໄປ. ເອົາ ເພິ່ນຊິຕ້ອນຮັບຈັບໂຈມຢ່າງດີເດ້ນີ້ ພໍ່ແມ່ພີ່ນ້ອງ. ນີ້ເດີ ໜູກ່ອນ. ເອົາ ຕົວນີ້ເດ້ຊະ. ໜູກ່ອນ. ເອົາ ຄືຊິບໍ່ປູໃຫ້ບໍ່ນີ້? ເຈົ້າ ເຈົ້າ ເຮົາບໍ່ໃຫ້ນອນຢູ່ນອກ ເຮົາຊິໃຫ້ນອນຢູ່ໃນ. ບໍ່ ມັນບໍ່ເຢັນນະ ສາຍຟ້າ. ໃຫ້ນອນ ນອນຢູ່ນອກແລ້ວເນາະ ບ່າວແກ້ວເນາະ. ເຢັນບໍ່ເຈົ້າວ່າ? ຢາກໃຫ້ນອນຢູ່ໃນ. ໂອ້ ຢາກໃຫ້ນອນຢູ່ໃນ. ນີ້ເຮັດຈັ່ງໃດ ວ່າຊິນອນຕັນທາງ. ນອນແບບນີ້ແລ້ວ ຊຸມເຮົານອນຕະຫຼອດເນາະ. ກໍນອນຢູ່ ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນບອກແນວໃດ ເຮົາກໍເຮັດແນວນັ້ນແຫຼະເນາະ. ຮະ? QR. ນອນຢູ່ໃສດີ? QR ລາຍ. ນອນຢູ່ໃສ? ນອນໃສກໍໄດ້. ນອນຢູ່ ເຈົ້າຊິເອົາໄວ້ໃສແຫຼະ? ໂອ້ ເຈົ້າຊິປູໃຫ້ເພິ່ນນອນນີ້. ເອົາແນວນັ້ນບໍ່ຊະ? ເອົ້າ ເຫັນວ່ານ້ອງລາວວ່າຢາກນອນຢູ່ນີ້. ເອົາ ດຽວ ນ້ອງນອນຢູ່ໃສ? ດຽວເພິ່ນເຮັດວຽກເພິ່ນກ່ອນອັນນັ້ນ. ເອົາ ເຊີຜ້າຫົ່ມເດ້ຊະ. ລະວັງຢຽບນ້ຳເດີ ຢຽບອັນຕະປູເດີ. ລະວັງ ລະວັງ ລະວັງ. ນອນອີ່ນີ້ຫວາ? ຕົວນີ້ຈະເຂົ້າຮູເນາະ. ຫຼອດນີ້ຄືບໍ່ຖອຍອອກໄປອີກ? ຖອຍ ຖອຍ ເຈົ້າກໍຕ້ອງອັດປະຕູຕົວນັ້ນເຂົ້າກ່ອນ. ຄືບໍ່ຖອຍຫຼອດນີ້? ດຽວອ້າຍຊິຖອຍດອກ. ໃນຂະໜົມກໍຫຼາຍແລ້ວນະ ຂະໜົມເນາະ. ຫົວໃຈເຈົ້າເດີອີ່ຫຼ້າ. ຂ້ອຍຢາກນອນເຢັນ ບອກເຮົາໄດ້ເດີ. ບໍ່ ຢາກນອນຮ້ອນ. ເອົາເດີ ເອົາໄວ້. ແມ່ນຫຍັງແຫຼະນະ? ເອົາຜ້າຫົ່ມໃຫ້ເຈົ້າ. ເອົາຜ້າຫົ່ມບໍ່? ແມວມັນກິນອີ່ຫຍັງຫັ້ນນະ? ແມວນີ້ເອົາໄປໄວ້ນອກແລ້ວນີ້ເນາະ. ວ້າວ ວ້າວ ຍ່ຽວແມວຫະ. ພໍດີເປັນຫວັດ ນີ້ເປັນຫວັດ ເປັນໄອ ເປັນຫວັດແມວ. ເອົາແມວອອກໜ່ອຍຕິ ເດີ ເປັນຫວັດແມວເດ້. ເອົານອກເລີຍ. ເອົາມາອອກໄງ ເອົາມາອອກໄປເຂົ້າມານອນ. ໝົດແລ້ວບໍ່ ຜ້າຫົ່ມ ໝອນເດ້ສະຫຳ? ໝອນ ດຽວຫາ. ໂອ້ ເຈົ້າກໍຕ້ອນຮັບຈັບໂຈມເນາະ ປູບ່ອນປູທີ່ໃຫ້ແຂກໃຫ້ຄົນເນາະ. ແບບຊີ້ແຫຼະ ນີ້ເດ້ ຈົບ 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 ຈົບ. ໂອ້ຍ ເນາະ ໄປທາງໃດລະບາດນີ້? ໂອ້ ຄູ່ກັນບໍ່ລະ? ອັນນີ້ບ່ອນນອນອ້າຍເຈົ້າຕິນີ້? ເອົາ ອກມານ້ຳຫອມນັ້ນນະ. ມັນບໍ່ໄດ້ຢູ່ເຮືອນ. ຮູ້ບໍ່ນີ້ຮະ? ໄດ້ຢູ່. ເອົາ ປູໄວ້ໃຫ້ອ້າຍເພິ່ນເນາະ. ນີ້ ໂຕນີ້ເດ້ ຜ້າຫົ່ມເພິ່ນເດ້ຊະ. ຮະ? ໂຕຂອງເຮົາໂຕນັ້ນ. ມີແຕ່ແນວ ເອົາມືໃຫຍ່ອອກມາປູບໍ່? ຮະ? ເອົາມືໃຫຍ່ອອກມາເນາະ. ເອົາເນາະ. ໃຫຍ່ຈັ່ງໃດ. ບໍ່ເຫັນເຈົ້າເມື່ອຍດອກມື້ນີ້ ມາພີ້. ເອົ້າ ເຈົ້າຊິປູຕ້ອນຮັບໃຫ້ບໍ່ນີ້? ເຈົ້າຊິໄປຖາມເພິ່ນໄດ້ບໍ່ ເພິ່ນຊິນອນຢູ່ໃສນີ້? ບໍ່ຖາມນະ. ເພິ່ນລະຕິດດອກໄຟອັນນີ້ຄັກອີ່ຫຼີ. ແຈ້ງສະຫວ່າງເລີຍ. ໂອ້ຍ ບີ ຮະ? ບໍ່ອອກກະຢ່ານະ ອ້າຍວ່າມັນເຢັນຢູ່. ໂອ້ຍ ເອີຍ ເສື້ອອ້າຍນີ້ນະ. ບໍ່ເປັນຫຍັງດອກ ມັນຍາກເຈົ້ານະ. ໄປໆ ອັດປະຕູ ບໍ່ໄຂໄວ້ນະ. ເຈົ້ານະມັກໄຂໄວ້ ນີ້ແຫຼະ. ບໍ່ແມ່ນເຮົາເປັນຄົນໄຂ ຮ້າຍແຕ່ກັນ ຮ້າຍແຕ່ກັນ. ມາຈັບໃຫ້ ມາໄປໂຄ ມັນມືດແທ້. ມືດຄື ກາງຄືນຕ້ອງອັດໄວ້ນີ້ ຊິໄຂໄວ້ບໍ່ໄດ້ ອັນຕະລາຍ ອັນຕະລາຍ. ນີ້ ໄປທຸກຄົນ ໄປຈ້ະ. ພັດລົມອີກ. ໃຫ້ເວົ້າຮ້ອນ. ໂອ້ ໃຫ້ເວົ້າຮ້ອນ. ໃຜຊິເວົ້າຮ້ອນເນາະ. ແລ້ວລະບໍ່ ບ່ອນຢູ່ບ່ອນນອນ ປູໃຫ້ອ້າຍເພິ່ນແລ້ວລະບໍ່? ໃຫ້ເວົ້າ ໂອ້ ເຮົາຊິຈັດການດູ. ເອົາໄວ້ແຕ່ຊາກໂທລະສັບນີ້ແຫຼະນີ້ເນາະ ແບັດກໍຊິໝົດຊິອັນນັ້ນເລີຍ. ເອົ້າ ດຽວວິດີໂອໜ້າພໍ້ກັນໃໝ່ພີ່ນ້ອງ. ນ້ອງເພິ່ນກໍກະກຽມສະຖານທີ່ໃຫ້ອ້າຍເພິ່ນສົມບູນແລ້ວເນາະ ບັດນີ້. ເອົ້າ ນ້ອງສາຍຟ້າເອີຍ ນອນຫຼັບຝັນດີ ບອກ FC ແດ່ຈັກບາດໜຶ່ງ. FC ນອນຫຼັບຝັນດີເດີ. ສາທຸ ຂອບໃຈ. ຝາກມາກົດຕິດຕາມຊ່ອງບ່າວບາງນຳເດີ. ໂດຍ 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 ໂດຍ. ຝາກມາກົດ ເປັນກຳລັງໃຈໃຫ້ເນາະ. ໂດຍ ຝາກເປັນກຳລັງໃຈໃຫ້ບ່າວບາງນຳເດີ. ໂດຍ ເອົ້າ ນ້ອງສາຍຟ້ານອນຫຼັບຝັນດີ. ບ່າວບາງກະຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງ ຂໍໂຕນອນກ່ອນບາດນີ້ເນາະ.